ສະບາຍດີທຸກຄົນ ອັນນີ້ແມ່ນຄືເຄື່ອງຕຽມເຮັດຍຳເນາະທຸກຄົນ ຍຳຍໍຫັ້ນລະ ກະມີຊີ້ນຂາຫຼາຍ ກະມີຍໍ ເອົາມາລວກກ່ອນທຸກຄົນ. ອັນນີ້ສູດຂອງແມ່ພຸດເອງເດີ ສູດແບບລາວໆທຸກຄົນ ຕຽມເຄື່ອງໃສ່ທຸກຢ່າງ ເຮົາມັກຫຍັງກະໃສ່ທຸກຄົນ. ຂ້ອຍກະໃສ່ກຸ້ງແດ່ ຂາລາຍແດ່ ກະຍໍແດ່ທຸກຄົນ ແລ້ວກະເຫັດຂາວ ແລ້ວກະຜັກສະນາລີ ແລ້ວກະວຸ້ນເສັ້ນເນາະທຸກຄົນເນາະ ກະຄືລ່ອນຫັ້ນແຫຼະ ພາສາລາວເຮົາກະໄດ້. ອັນນີ້ກະນ້ຳຍຳຖອກລາດ ຖອກລົງເລີຍທຸກຄົນ ເມື່ອຕຽມເຄື່ອງແລ້ວເນາະ. ຫອມປ້ອມຫັ້ນແມ່ນປູກເອງເດີທຸກຄົນ ໃສ່ຫຼາຍແດ່ຫອມປ້ອມ. ອັນນີ້ຫຼັງຈາກເຮັດແລ້ວລະ ຍຳແລ້ວລະທຸກຄົນ ໜ້າຕາກະຊິປະມານປານນີ້ລະ ເພາະວ່າຂ້ອຍໃສ່ຫອມປ້ອມຫຼາຍທຸກຄົນ. ນ້ຳຍຳແມ່ນຂ້ອຍເຮັດເອງ ສູດຂອງຂ້ອຍເອງທຸກຄົນ ແຊບໃດ໋ ເຮັດເອງແຊບເອງ. ອັນນີ້ກະພ້ອມເສີບທຸກຄົນ ອັນນີ້ໃສ່ຖົ່ວດິນ ອັນນີ້ໃສ່ຍໍແດ່ ເພິ່ນອໍເດີແບບນີ້. ອັນນີ້ແມ່ນສາມີອໍເດີ ສາມີມັກຂາລາຍ ເພິ່ນບໍ່ມັກຍໍຫຼາຍ. ໜ້າຕາກະຊິປະມານນີ້ແຫຼະທຸກຄົນ ມາເດີ ມາກິນນຳກັນ ແຊບໃດ໋ທຸກຄົນ ເຮັດເອງແຊບເອງ. ຂອບໃຈທຸກການຮັບຊົມຫຼາຍໆເດີ.